ບາຍດີ ມື້ນີ້ຊິພາພີ່ນ້ອງມາໃສ່ບັ້ງລັນເນາະ. ນີ້ເຫຍື່ອນີ້ ກຸບຫອຍເນົ່າ ກຳລັງເກັບເຫຍື່ອ ຈັກໜ່ອຍກຽມໄປໃສ່. ກຳລັງອອກເດີນທາງ. ຮອດໝ່ອງແລ້ວພີ່ນ້ອງ ນີ້ບັ້ງລັນທີ່ເຊື່ອງໄວ້ຢູ່ໃນປ່າຫຼາຍບັ້ງ. ກຽມໃສ່ເຫຍື່ອ. ມື້ເດືອນວ່ານີ້ເຮົາເລີຍເອົາ ລືມເອົາເມືອ ເຈົ້າຄືເປັນຕົ້ນມະຂາມນີ້ ເມືອນີ້. ນີ້ໝາກເດືອຍພີ່ນ້ອງ ວ່າຊິເກັບກິນຈັກໜ່ອຍ ເມືອກິນສົ້ມຕອນສວຍ. ໄປຫາໃສ່ບັ້ງລັນກ່ອນ. ກຳລັງໃສ່ເຫຍື່ອພີ່ນ້ອງ ແບ່ງລັງທີລະໜ້ອຍລະໜ້ອຍ ຕາມຄວາມເໝາະສົມ. ກຳລັງຊິແບກພີ່ນ້ອງ ກຽມໄປໃສ່. ໄດ້ຈັກໄລແລ້ວໃນເຟສບຸກ? ລວມໝົດນີ້ 20 ລັງ. ຖ້າເບິ່ງນຳກັນມື້ອື່ນເນາະພີ່ນ້ອງ ເບິ່ງ ມາລຸ້ນນຳກັນ. ກຳລັງຍ່າງໄປໃສ່ນີ້ພີ່ນ້ອງ ເຫັນບໍ່? ຢູ່ໜອງນີ້ ໜອງບັກໃຫຍ່ ພະເລີເລີຍໜອງນີ້. ໃສ່ແບບນີ້ພີ່ນ້ອງ ປ່ອງມັນ ປ່ອງອາກາດ ບິນຂຶ້ນເທິງ ເວລາອຽນເຂົ້າມັນຈະມີອົກຊີ ໃຫ້ມັນມີການຫາຍໃຈມັນຊະ. ຖ້າມັນເຂົ້າແລ້ວມັນຊິບໍ່ຕາຍ ມັນຢູ່ໄດ້ດົນເນາະ 2-3 ມື້ຍາມກໍໄດ້ເນາະ. ເຮົາມາລຸ້ນກັນມື້ໃໝ່ພີ່ນ້ອງ ກຳລັງຍາມ ຫາຖ້າທ່ານຜູ້ຊົມມັກອາຊີບແບບນີ້ເນາະ ຫາກິນແບບບ້ານໆ ຝາກກົດຕິດຕາມໃຫ້ເປັນກຳລັງໃຈໃຫ້ແດ່ເນາະ. ໄດ້ ຜົນໄດ້ຮັບໃນມື້ຕໍ່ມາພີ່ນ້ອງ ໄດ້ອຽນກໍຊິປະມານສ່ຳນີ້ເນາະ ກໍບໍ່ຫຼາຍປານໃດດອກ ປະມານ 4-5 ໂລນີ້ລະ.